ສະບາຍດີທ່ານຜູ້ຊົມທີ່ເຄົາລົບ. ໂທລະພາບແຫ່ງຊາດລາວ ຕ້ອນຮັບທ່ານເຂົ້າສູ່ລາຍການເພີ່ມພູນຄູນສ້າງ. ມື້ນີ້ທີມງານລາຍການເພີ່ມພູນຄູນສ້າງໄດ້ເດີນທາງມາທີ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ແລະ ມື້ນີ້ທາງລາຍການຂອງພວກເຮົາກໍໂຊກດີທີ່ຈະນຳພາທ່ານຜູ້ຊົມຢູ່ທາງບ້ານນັ້ນມາຮູ້ຈັກຈຸດເລີ່ມຕົ້ນ ຫຼືວ່າເຕັກນິກວິທີການປູກຕົ້ນໄມ້ໃຫ້ກິນໝາກ. ແຕ່ວ່າຕົ້ນໄມ້ໃຫ້ກິນໝາກມື້ນີ້ພິເສດເລີຍ ນັ້ນກໍຄືໝາກທຸລຽນນັ້ນເອງ. ແຕ່ໝາກທຸລຽນນີ້ຈະມີຂັ້ນຕອນວິທີຄືແນວໃດ? ມື້ນີ້ທາງລາຍການຂອງພວກເຮົາມີຄຳຕອບ ແລະ ທາງລາຍການເພີ່ມພູນຄູນສ້າງໃນມື້ນີ້ກໍຈະພາທ່ານຜູ້ຊົມນັ້ນໄປຮູ້ຈັກກັບທ່ານ ຄຳໝູນ ອິນທະວົງ ເຊິ່ງເພິ່ນເປັນເຈົ້າຂອງສວນທຸລຽນ ແລະ ຈຸດສວນຂອງທຸລຽນນີ້ແມ່ນນັບຈາກບ້ານໂຄກແຮ່ ແລະ ເດີນທາງມາອີກນິດໜຶ່ງແມ່ນຈຸດຂອງບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ. ໃຫ້ທ່ານຜູ້ຊົມຈື່ໄວ້ວ່າຈຸດບ້ານໂຄກແຮ່ຫາບ້ານເພຍລາດ ແລະ ສວນທຸລຽນຂອງທ່ານ ຄຳໝູນ ອິນທະວົງ ເຊິ່ງຈະມີເນື້ອຫາສາລະຄືແນວໃດ ໄປພົບກັບທ່ານ ຄຳໝູນ ກັນເລີຍ. ໂດຍ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ທ່ານຜູ້ຊົມ, ຈຸດເລີ່ມຕົ້ນນີ້ຈະຂໍໃຫ້ທ່ານ ຄຳໝູນ ອະທິບາຍວ່າ ເຮົາມີແຮງບັນດານໃຈແນວໃດ ຈຶ່ງວ່າຕັດສິນໃຈມາເຮັດສວນທຸລຽນທີ່ໃຫຍ່ໆກວ້າງແບບນີ້ອ້າຍ? ໂດຍພື້ນຖານແລ້ວແມ່ນເຄີຍເຕີບໂຕມາຢູ່ໃນຄອບຄົວຊາວໄຮ່ນາກະສິກອນ, ແຕ່ພໍດີຮຽນຈົບວິຊາສະເພາະ ກະໄດ້ມາປະຈຳການຢູ່ທາງເມືອງສັງທອງນີ້, ໂດຍສະເພາະຂ້າພະເຈົ້າປັດຈຸບັນກະແມ່ນເປັນພະນັກງານລັດຖະກອນ, ເປັນຫົວໜ້າຫ້ອງການຍຸຕິທຳເມືອງສັງທອງ ແລະກະເບື້ອງຕົ້ນຂ້າພະເຈົ້າກະໄດ້ເປັນມາຢູ່ນີ້ກະໄດ້ສ້າງຄອບຄົວກັບປະຊາຊົນຢູ່ບ້ານເພຍລາດນີ້ເນາະ, ແລ້ວຫຼັງຈາກເອົາລູກເອົາເມຍ ແລ້ວກະໄດ້ລູກໄດ້ເມຍແລ້ວ ໄດ້ພາເມຍປູກຢາງພາລາເນາະ, ປູກປີ 2005 ຫາ 2007 ຫັ້ນ ມີຢາງພາລາຢູ່ 5 ເຮັກຕາປາຍເນາະ, ມີຕົ້ນໄມ້ທັງໝົດ 2800 ເນາະ. ຫຼັງຈາກປີ 2011 ມາ ພວກເຮົາກໍໄດ້ຂາຍຢາງພາລາໄດ້ອັນນັ້ນ ແລ້ວກໍນຳໃຊ້ເງິນດັ່ງກ່າວເຂົ້າ ແລ້ວກໍໄດ້ໃຫ້ຄອບຄົວຫັ້ນເຮັດການຜະລິດ ເປັນຕົ້ນວ່າປູກເຂົ້າ, ລ້ຽງງົວ ແລ້ວກໍຄ້າຂາຍເນາະ. ປັດຈຸບັນນີ້ກໍຍັງຄ້າຂາຍເປັນເຄື່ອງ ຮ້ານຂາຍເຄື່ອງທົ່ວໄປເນາະ, ຮ້ານຂາຍເຄື່ອງກໍ່ສ້າງ. ເຈົ້າ. ອີງໃສ່ແຮງບັນດານໃຈ ເຮົາກໍເຄີຍມີວິຊາການ ມີວິຊາສະເພາະທາງດ້ານການປູກຝັງມາແຕ່ນ້ອຍ, ກໍໄດ້ຕັດສິນໃຈໄປຊື້ເອົາເບ້ຍທຸລຽນຢູ່ປະເທດໄທພຸ້ນລະເນາະ. ເຈົ້າ. ຈັງຫວັດຈັນທະບູລີ ມາ 300 ຕົ້ນເນາະ ມາປູກເລີຍ. ເຈົ້າ. ຢູ່ໃນສວນປູກຫຍ້າຂອງຂ້າພະເຈົ້າ. ເບື້ອງຕົ້ນລະແມ່ນດິນຢູ່ນີ້ລະແມ່ນເປັນສວນປູກຫຍ້າໄວ້ລ້ຽງງົວເນາະ. ແລ້ວ ເຈົ້າ. ການລ້ຽງງົວຫັ້ນກໍມີຄວາມຫຍຸ້ງຍາກ ຍ້ອນວ່າເຮົາເປັນແຮງງານບໍ່ພຽງພໍເນາະ, ແລ້ວກໍເລີຍວ່າໂຈະເລື່ອງການລ້ຽງງົວ ແລ້ວກໍມາປັບປຸງດິນນີ້ເປັນບ່ອນປູກສວນປູກບັກທຸລຽນເນາະ. ເຕັກນິກ ເຈົ້າ ຕ່າງໆ ແລະ ວິທີປູກນັ້ນ ຂ້າພະເຈົ້າກໍໄປຊື້ເອົາເບ້ຍ ແລ້ວກໍໄປຮຽນຢູ່ກັບພາຍໃນມື້ໜຶ່ງສອງມື້ ແລ້ວກໍຊື້ ແລ້ວກໍເອົາມາປູກເລີຍເນາະ, ລອງຜິດລອງຖືກ. ຄັນເພາະສະນັ້ນ ເຮົາຈະໄປເບິ່ງຕົ້ນໄມ້ຫັ້ນເນາະ, ນີ້ຕົ້ນໄມ້ນຳກັນນີ້ ບັກທຸລຽນຕົ້ນຊຸມໃຫຍ່ ຊຸມທີ່ວ່າເປັນໝາກນີ້ ພວກເຮົາປູກມາໄດ້ນີ້ 7 ປີແລ້ວເນາະ. ເຈົ້າ. ແລ້ວເປັນໃຫ້ໝາກນີ້ 3 ປີຊ້ອນລະ. ອໍ. ແຕ່ວ່າປີນີ້ຝົນຟ້າບໍ່ເອື້ອອຳນວຍປານໃດ, ບັກທຸລຽນໜ່ວຍບໍ່ໃຫຍ່. ເຈົ້າ. ໜ່ວຍບິດໜ່ວຍບ້ຽວ ໜ່ວຍບໍ່ງາມ, ມັນກໍມີສາເຫດຂອງມັນ. ພວກເຮົາໄປເບິ່ງໜ່ວຍນຳກັນເນາະ. ເຈົ້າ. ໄປ. ເຮົາຈະຮູ້ແນວໃດວ່າຕົ້ນທຸລຽນແບບນີ້ ຫຼືວ່າໝາກທຸລຽນໜ່ວຍສ່ຳນີ້ມັນແກ່ນະ ພ້ອມທີ່ຈະເກັບກ່ຽວ? ສະເພາະຕົ້ນທຸລຽນອັນນີ້ເນາະ ມັນກະອີງໃສ່ອາຍຸມັນຫັ້ນ ກະສາມາດໃຫ້ໝາກໄດ້ຫຼາຍແລ້ວເນາະ. ອໍ. ແຕ່ວ່າສັງເກດເບິ່ງວ່າມັນຈະສຸກ ຫຼືມັນບໍ່ສຸກຫັ້ນ ເຮົາຈະເບິ່ງເນາະ ດ້ວຍອັນທີໜຶ່ງລະແມ່ນເບິ່ງໜາມຂອງມັນເນາະ. ເຈົ້າ. ໜາມຂອງມັນນີ້ ອັນນີ້ມັນຈະແດງເນາະ ລະຄວນມັນຈະບວມ ບວມແດງໄຂ່ເນາະ. ອັນນີ້ ເຈົ້າ ຂັ້ນຕອນນະ ສັງເກດເບິ່ງ ຕາມັນຕີ ໜາມມັນນີ້ແດງ ລະຄວນມັນຈະບວມໄຂ່ໃຫຍ່ກວ່ານີ້ ບວມແດງໃຫຍ່ກວ່ານີ້ ຖືວ່າມັນຊິເປັນຕັດ. ອັນນີ້ຍັງຢູ່ປະມານ 3 ອາທິດ ຈັ່ງສາມາດຕັດໄດ້ເນາະ. ເຈົ້າ. ແລ້ວວິທີຕໍ່ໄປຫັ້ນລະແມ່ນເຮົານັບຈາກດອກມັນໂລ່ນແລ້ວ ຫາງແຍ້ມັນໂລ່ນແລ້ວເນາະ 120 ມື້ກໍສາມາດຕັດໄດ້ເນາະ. ມີຢູ່ສາມສີ່ວິທີເນາະ. ອັນວິທີຕໍ່ໄປແລ້ວມັນເຄາະ ເຄາະມັນດັງຕ້ອງໆ ແລ້ວມັນບໍ່ທັນສຸກ ມັນດັງເບິບໆໆ ແລ້ວມັນຖືວ່າໃກ້ຊິສຸກເນາະ ເຄາະເອົາກໍມີ. ໂດຍ ຕົ້ນທີ່ເຮົາເຫັນຢູ່ນີ້ນີ້ ອ້າຍເກັບໄດ້ຈັກປີລະ? ຕົ້ນທີ່ເຮົາເຫັນຢູ່ນີ້ເນາະ ເກັບໄດ້ອັນນ່າ 3 ປີແລ້ວເນາະ ເປັນປີເລັກປີນ້ອຍໄປ. ມັນເບື້ອງຕົ້ນນະ ເຮົາເປັນປີທຳອິດນີ້ ເຮົາກໍເອົາໄວ້ອັນນ່າ ຫ້າຫາຫົກໝາກເນາະ. ເຈົ້າ. ປີຕໍ່ໄປກໍເອົາໄວ້ 10 ປາຍໝາກ ປີຕໍ່ໄປກໍໄວ້ 30 40 ລ້ວນແຕ່ມັນຄວາມຮັກສາຂອງອັນນ່າ ຄວາມສົມບູນຂອງເບ້ຍໄມ້ເນາະ. ອໍ ແຕ່ວ່າປີນີ້ນີ້ມັນຄ່ອນຂ້າງຍາກ ຍ້ອນວ່າຝົນມາຫົວປີເນາະ. ໝາກທຸລຽນເຮົານີ້ເປັນຢູ່ 60 ປາຍຕົ້ນເນາະ. ເຈົ້າ. ມາປັດຈຸບັນມັນລ່ວງຍັງເຫຼືອອັນນ່າ ໝາກທຸລຽນບໍ່ຮອດ 20 ຕົ້ນ. ອັນນີ້ນະ ຜົນຜະລິດນີ້ຊິບໍ່ໄດ້ຕາມທີ່ວ່າເຮົາຕັ້ງເປົ້າໄວ້ເນາະ. ຄັນເຮົາຕັ້ງເປົ້າໄວ້ນີ້ຊິໄດ້ 3 ຫາ 5 ຕົ້ນເນາະ. ແລ້ວບັດນີ້ຍັງເຫຼືອໝາກທຸລຽນນີ້ຄາດວ່າບໍ່ເຖິງຕົ້ນເນາະ. ເຈົ້າ. ກໍຊິພໍດີອັນນ່າ ຮອງຮັບໃຫ້ກັບຕະຫຼາດທີ່ວ່າພາຍໃນເພິ່ນສັ່ງໄວ້ເນາະ. ສ່ວນຫຼາຍພວກເຮົາໄດ້ຕັດຕາມອໍເດີຄົນສັ່ງທາງອອນລາຍເນາະ. ອໍ ບໍ່ໄດ້ໄປວາງຂາຍ ເພາະວ່າມັນເປັນໜ້ອຍ. ເຈົ້າ. ແຕ່ວ່າປີຕໍ່ໄປຫັ້ນຜົນຜະລິດມັນສູງ ກໍຊິໄດ້ເອົາອອກສູ່ທ້ອງຕະຫຼາດເນາະ. ເຈົ້າ. ແຕ່ສຳລັບສິ່ງທີ່ທ່ານໄດ້ຕັດສິນໃຈ ແລ້ວກໍລົງມືປະຕິບັດບົວລະບັດຮັກສາໃຫ້ຕົ້ນທຸລຽນອອກມາໃຫຍ່ແບບນີ້ແລ້ວລະ ສຳລັບສິ່ງທີ່ຕອບຮັບກໍຄືລາຄາເດ ເພິ່ງພໍໃຈບໍ່ ສຳລັບເຮົາເປັນຜູ້ໜຶ່ງທີ່ເປັນຊາວສວນ? ຄວາມຈູງໃຈ ຫຼືວ່າອັນການຕອບສະໜອງລາຄາກັບອັນນ່າ ໝາກໄມ້ທີ່ວ່າປູກນີ້ ຂ້າພະເຈົ້າກໍຮູ້ສຶກວ່າມີຄວາມພາກພູມໃຈເນາະ. ປີທຳອິດນີ້ໄດ້ໂລ 200,000 ເນາະ, ປີທີສອງໄດ້ໂລ 150,000, ປີນີ້ໂລ 130,000 ນີ້ກໍບໍ່ພໍກັນເນາະ ສະເພາະຕະຫຼາດ. ເພາະວ່າໝາກທຸລຽນເຮົານີ້ ເຮົາປູກນີ້ມັນຈະປອດສານພິດເນາະ. ຢາເຮົານຳເຂົ້າມາສີດນີ້ ເຮົາບໍ່ໃຫ້ເອົາຢາທີ່ມັນມີສານເຄມີຕົກຄ້າງເນາະ. ໂດຍ ສະນັ້ນລະ ອີກຢ່າງໜຶ່ງນີ້ອາດຈະພົບບັນຫາກໍຄືດິນຟ້າອາກາດເນາະ, ແຕ່ວ່າສະພາບດິນເຮົາທີ່ວ່າເຮົາໄດ້ເອົາທຸລຽນລົງໄປແບບນີ້ແລ້ວ ເຮົາເປັນແນວໃດ ອ້າຍ ຍັງຊິມີການອັນນ່າ ຟື້ນຟູອີກບໍ່ ສະພາບດິນເຮົາປັດຈຸບັນນີ້ ສະເພາະດິນ? ສະເພາະດິນຢູ່ອັນພາຍໃນປະເທດລາວນີ້ ຕາມອັນນ່າ ປະເທດອັນນ່າ ໃກ້ບ້ານໃກ້ເຮືອນຄຽງເຂົາ ເຄື່ອງວັດດິນຫັ້ນມາວັດນີ້ ສາມາດປູກໄດ້ໝົດ ແຕ່ວ່າປາສະຈາກເຂດທີ່ມັນໜາວເນາະ ມັນປູກບໍ່ໄດ້. ຄັນປູກໄດ້ ໄດ້ໃຊ້ອັນນ່າ ຕົ້ນທຶນສູງ ໄດ້ໃຊ້ສານເຄມີສູງ ມັນໜາວ. ຄັນຊິວ່າໂອກາດເໝາະສຳລັບປູກທຸລຽນນີ້ ໃຫ້ຢູ່ໃນລະດັບ 30 ຫາ 35 ອົງສາລົງມາ. ເຈົ້າ. ຄວາມຮ້ອນເນາະ ຄວາມຮ້ອນຄວາມຊື້ນ. ຖືວ່າລາວເຮົານີ້ສາມາດປູກໄດ້ທຸກແຂວງ ນອກຈາກແຂວງໜາວເທົ່ານັ້ນເນາະ. ຄັນວ່າດິນນີ້ອັນໃຫ້ເໝາະສົມແລ້ວ ເຮົາຕ້ອງເອົາປຸ໋ຍຊີວະພາບເນາະ ເປັນຕົ້ນວ່າຝຸ່ນຂີ້ງົວຂີ້ສັດ ມາບົ່ມແລ້ວໃຫ້ເຊື້ອມັນຕາຍ ແລ້ວເຮົາຈະເອົາມາສົມໃສ່ໜ້າດິນນີ້ປູກເນາະ. ຝຸ່ນນີ້ກໍເພື່ອບໍ່ຢາກໃຫ້ມັນມີກົດ ເຮົາຕ້ອງບົ່ມໄວ້ປະມານອັນນ່າ ເດືອນໜຶ່ງຫາ 2 ເດືອນ ບົ່ມປະສົມໃບໄມ້. ເຈົ້າ. ເນາະ ໃສ່ EM ເນາະ ມາໃສ່ນີ້ ໂອ້ ມັກຝຸ່ນບົ່ມນະ ໄດ້ດີກວ່ານັ້ນ. ອໍ ໂດຍທ່ານຜູ້ຊົມ ກໍຖືວ່ານັ້ນຄືລາຍລະອຽດເນາະ ສ່ວນໜຶ່ງຂອງເຕັກນິກໃນການປູກພືດໃຫ້ກິນໝາກ ກໍຄືໝາກທຸລຽນເນາະ ເວົ້າງ່າຍໆ. ເຈົ້າ. ແຕ່ວ່າຢາກຈະໃຫ້ທ່ານແນະນຳທ່ານຜູ້ຊົມຢູ່ທາງບ້ານຕື່ມວ່າ ຜູ້ທີ່ຈະຕັດສິນໃຈລົງມືປູກທຸລຽນນະໃໝ່ໆ ຈຸດເລີ່ມຕົ້ນນີ້ມີຫຍັງທີ່ຈະແນະນຳຕື່ມບໍ່ ນອກຈາກທີ່ວ່າທ່ານໄດ້ອະທິບາຍໃນທີ່ຜ່ານມາ? ຈຸດແນະນຳຜູ້ທີ່ຈະລິເລີ່ມອັນການປູກທຸລຽນໃໝ່ໆນີ້ ເຮົາຕ້ອງຕັດສິນໃຈໃຫ້ມັນຄັກ. ມາປູກທຸລຽນນີ້ມັນເປັນພືດທີ່ວ່າປູກຍາກ ມັນເປັນລະອຽດອ່ອນ ຕ້ອງໄດ້ຢູ່ນຳກິນກັບເນາະ. ຄ້າຍຄືກັບເຮົາລ້ຽງລູກນ້ອຍຜູ້ໜຶ່ງຫັ້ນແຫຼະເນາະ ໃຫ້ຮູ້ຈິດຮູ້ໃຈ ຮູ້ຊີວິດຈິດໃຈຂອງມັນ. ປູກໄປເນາະ ຕົ້ນໃດຕາຍເຮົາມາປູກໃໝ່ ຕົ້ນໃດຕາຍມາປູກໃໝ່. ເຈົ້າ. ຄິດວ່າຂ້າພະເຈົ້າລົງທຶນທຳອິດຫັ້ນກະ 300 ຕົ້ນ ຕາຍ 40 ເປີເຊັນຫັ້ນນະເນາະ. ແລ້ວປີລະຊື້ມາທອນ ຊື້ມາທອນ ຊື້ມາທອນ ຍ້ອນວ່າເຮົາເຕັກນິກບໍ່ທັນສູງ. ຄັນປັດຈຸບັນນີ້ກໍຄວາມສ່ຽງມັນກໍໜ້ອຍເນາະ. ຄັນເຮົາຮຽນຮູ້ໄປແລ້ວ ປູກ 100 ຕົ້ນນີ້ກໍຊິຕາຍບໍ່ເຖິງ 10 ຕົ້ນ. ຄັນວ່າເຮົາມີເຕັກນິກ ມີເງື່ອນໄຂຄືປັດຈຸບັນນີ້ແລ້ວ ກໍເອີ້ນວ່າເປັນໝາກໄມ້ທີ່ວ່າຄ່ອນຂ້າງເອົາໃຈຍາກ. ເຈົ້າ ທ່ານຜູ້ຊົມ ນັ້ນກໍຄືຈຸດເລີ່ມຕົ້ນເນາະ ການຕັດສິນໃຈ ລວມໄປເຖິງເຕັກນິກເນາະ ການບົວລະບັດຮັກສາຕົ້ນທຸລຽນ ແລ້ວກະຂັ້ນຕອນການເບິ່ງແຍງບົວລະບັດຮັກສາ ເຮັດແນວໃດຈະໃຫ້ທຸລຽນອອກມາໜ່ວຍງາມໃຫຍ່ ຖືກສະເປັກຕາມທີ່ລູກຄ້າອໍເດີ ແລ້ວກະລວມໆຮອດໄປເຖິງການອະທິບາຍກ່ຽວກັບພື້ນທີ່ດິນຟ້າອາກາດແນວໃດ. ແນວນີ້ກໍຮູ້ສຶກວ່າຄວາມຫຍຸ້ງຍາກຫຼາຍອີ່ຫຼີເນາະທ່ານ. ເຈົ້າ. ເຈົ້າ ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມນັ້ນໄດ້ໄປພັກຜ່ອນກັນກ່ອນເນາະ ແລ້ວໄລຍະຕໍ່ໄປນີ້ເຮົາຍັງຈະມາສົນທະນາກັນຕື່ມອີກກ່ຽວກັບເຕັກນິກ ຫຼືວ່າວິທີອື່ນໆຂອງການປູກທຸລຽນ. ຕອນນີ້ໄປພັກຜ່ອນກັນກ່ອນ. ເຈົ້າ. ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍ ສື່ມວນຊົນລາວໄດ້ສືບຕໍ່ເຮັດໜ້າທີ່ການເມືອງຂອງຕົນຢ່າງແຂງແຮງ, ໂດຍສະເພາະໄດ້ສຸມໃສ່ວຽກງານໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຕອບໂຕ້ການໂຄສະນາທີ່ບິດເບືອນໃສ່ຮ້າຍປ້າຍສີຂອງພວກອິດທິພົນກຳລັງປໍລະປັກ ແລະ ຕ້ານປາກົດການຫຍໍ້ທໍ້ຂອງສັງຄົມ. ຕະຫຼອດໄລຍະຜ່ານມາ, ສື່ມວນຊົນລາວໄດ້ກາຍເປັນກະບອກສຽງທີ່ສຳຄັນ, ເປັນອາວຸດອັນແຫຼມຄົມໃນວຽກງານແນວຄິດ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນໄຊຊະນະລວມຂອງການປະຕິວັດ. ຄຳນັບຊົມເຊີຍກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຢ່າງສຸດໃຈ. ທ່ານຜູ້ຊົມເຂົ້າສູ່ໄລຍະທີສອງທາງລາຍການ, ພວກເຮົາຍັງຢູ່ກັນທີ່ລາຍການເພີ່ມພູນຄູນສ້າງ. ທ່ານຜູ້ຊົມ, ໃນໄລຍະທີສອງນີ້ເຮົາຍັງສົນທະນາກັນຢູ່ກ່ຽວກັບເຕັກນິກເນາະ ການປູກທຸລຽນນັ້ນເອງ. ເຈົ້າ, ດຽວໄປພົບກັບທ່ານຄຳໝູນອີກຄັ້ງໜຶ່ງ. ເຈົ້າ, ຈະຂໍອະນຸຍາດໃຫ້ທ່ານຄຳໝູນອະທິບາຍເຖິງທ່ານຜູ້ຊົມຢູ່ທາງບ້ານໄດ້ຮັບຊາບຕື່ມເນາະວ່າ ປັດຈຸບັນນີ້ເນາະ ທ່ານໄດ້ມີແຜນພັດທະນາຄືແນວໃດກ່ຽວກັບການຂະຫຍາຍສວນຂອງທຸລຽນນີ້? ຂ້າພະເຈົ້າ ຄັນຖ້າວ່າມີທຶນເນາະ ມີທຶນ ຫຼືວ່າຜົນຜະລິດນີ້ຕອບໂຈດເນາະ 3-4 ປີ 5 ປີຕໍ່ໜ້ານີ້ເນາະ ເຮົາເກັບເງິນໄດ້ ຫຼືວ່າຄັນເຮົາເຂົ້າເຖິງກອງທຶນ SME ເນາະ ເຮົາຊິຂະຫຍາຍສວນໃຫ້ໄດ້ອີກປະມານ 3 ຫາ 5 ເຮັກຕາເນາະ. ເຈົ້າ. ເພື່ອໃຫ້ມັນເປັນພື້ນຖານການຜະລິດອັນຄອບຄົວ ອັນຕອບສະໜອງໃຫ້ຢູ່ທັງພາຍໃນເມືອງສັງທອງ ແລະກະນະຄອນຫຼວງຂອງພວກເຮົາໃຫ້ມັນທົ່ວເຖິງ. ປັດຈຸບັນນີ້ກໍຖືວ່າພໍແຕ່ທັນໄດ້ຊີມເນາະ ຍັງບໍ່ໄດ້ກິນອີ່ມ. ແຕ່ລະຄົນແຕ່ລະບ້ານເຮົາກໍບໍ່ໄດ້ເອົາລົງສູ່ຕະຫຼາດ ຍ້ອນວ່າມັນຍັງຈຳກັດເນາະ ມັນຍັງນ້ອຍຕົ້ນຫັ້ນນະ. ຄັນມັນເປັນໝົດເກືອບ 300 ຕົ້ນນີ້ ພວກເຮົານະ ຄາດຄະເນວ່າ 2030 ນີ້ ມັນກໍຊິໄດ້ເກືອບປະມານ 50 ໂຕນຕໍ່ປີພຸ້ນແຫຼະເນາະ ຜົນຜະລິດຂອງພວກເຮົາ. ປັດຈຸບັນນີ້ມັນກໍຍັງພໍໄດ້ກິນໄດ້ຊີມ. ລະຈະເວົ້າເລື່ອງເຕັກນິກຂອງການປູກນີ້ເນາະ ປະຊາຊົນຜູ້ພາຍໃນເມືອງ ບໍ່ ພາຍໃນປະເທດຂອງເຮົາທີ່ປູກນີ້ເນາະ ໝາກທຸລຽນນີ້ເຮົາກໍເນັ້ນປູກ ຄັນວ່າຜູ້ເນື້ອທີ່ໜ້ອຍຫັ້ນປູກ 8 ຄູນ 8 ຄັນເນື້ອທີ່ເອົາຫຼາຍປູກ 9 ຄູນ 9 ຫຼືວ່າ 10 ຄູນ 10 ແຮ່ງເປັນການດີ. ເຮົາປູກ 10 ຄູນ 10 ນີ້ ເຮົາຈະເນັ້ນເລື່ອງເອົາກົດຈັກເຂົ້າມາເນາະ ເປັນຕົ້ນວ່າຕັດຫຍ້າ ຕັດຄາ ໃຊ້ໂດຣນ ໃຊ້ປຸຍ ໃຊ້ຫຍັງທຸກຢ່າງ ເຮົາໃຊ້ກົນຈັກແລ່ນເບິດ ເຮົາຕ້ອງເຮັດ 10 ຄູນ 10 ໄວ້. ເຈົ້າ. ຄັນວ່າເຮົາຊິໃຊ້ແຮງງານຄົນນີ້ 8 ຄູນ 8 ກໍພໍໄດ້ ແຕ່ວ່າເວລາເຮົາໃຊ້ກົນຈັກມາ ມັນໃຫຍ່ລະຮາກ ມັນຈະອັນງາມ ຈະເດເຖິງກັນເດ້ເນາະ. ຄັນ 8 ຄູນ 8 10 ຄູນ 10 ນີ້ ເຮົາສາມາດເອົາລົດເກດ ລົດໂລ ລົດໃຫຍ່ເຂົ້າວາງມັນໄດ້ເດ້. ແມ່ນໃຫ້ກຽມດິນຄືຂ້າພະເຈົ້າໄຖບຸກເບີກ ແລ້ວຕູມເອົາດິນໜ້າຜົວຫັ້ນມາປູກ. ກ່ອນຊິປູກ ເຮົາຕ້ອງວາງສະປຣິງເກີ ວາງເວນນ້ຳ ເລາະເປັນຮ່ອງ ເປັນຮ່ອງ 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 ລອງນ້ຳໄດ້ແລ້ວ ເຮົາຈັ່ງປູກ. ເວລາປູກແລ້ວມັນໄດ້ນ້ຳແລ້ວ ຄວາມສ່ຽງຕາຍຫັ້ນໜ້ອຍ. ໂດຍ ທ່ານຜູ້ຊົມ ນັ້ນກໍຖືວ່າການສົນທະນາ ບໍ່ວ່າຈະເປັນ ຖືວ່າຂໍ້ມູນນີ້ ທ່ານຄຳມູນນີ້ຈັດມາແບບບໍ່ມີຫຍັງປົກປິດ ບໍ່ມີຫຍັງປິດບັງແລ້ວເນາະ. ທ່ານຜູ້ຊົມຢູ່ທາງບ້ານນີ້ສາມາດຕັດສິນໃຈ ແລ້ວກະລົງມືເຮັດມາເລີຍ ແບບເພື່ອຈະໄດ້ຮັບຜົນຜະລິດແບບນີ້ນະ. ຢາກຂໍເຊີນຊວນເພື່ອນໝູ່ເພື່ອນມິດສະຫາຍ ບໍ່ວ່າແຕ່ພະນັກງານ ທະຫານ ຕຳຫຼວດ ພໍ່ແມ່ປະຊາຊົນເນາະ. ເຈົ້າ. ສະເພາະຜູ້ໃດມີຈິດໃຈຮັກມັກເລື່ອງການກະເສດເນາະ ການປູກຝັງລ້ຽງສັດ ແລ້ວກະວິທີການປູກຢາງພາລາ ວິທີການປູກໝາກທຸລຽນ ແລ້ວກະຕ່າງໆເນາະ ຢາກມາພົວພັນແລກປ່ຽນ ເອົາບົດຮຽນນຳຂ້າພະເຈົ້າ ຄອບຄົວຂ້າພະເຈົ້າກໍສາມາດມາແລກປ່ຽນໄດ້ ຍິນດີຕ້ອນຮັບທຸກເວລາເນາະ. ເຈົ້າ. ອັນໃດບໍ່ຄົບບໍ່ຖ້ວນກໍຄ່ອຍແລກປ່ຽນປະສົບການໄປນຳກັນ. ຂ້າພະເຈົ້າກໍກ່ອນຊິໄດ້ສວນ ຊິໄດ້ຜົນຜະລິດມາປູກກໍແນວນີ້ ກໍຍ້ອນວ່າການສະແຫວງຮັກ ສະແຫວງຫາວິທີການປູກ ໄດ້ຖອດຖອນບົດຮຽນນຳປະເທດເພື່ອນບ້ານໃກ້ຄຽງ. ພວກຂ້າພະເຈົ້າກໍໄດ້ໄປສາມສີ່ເທື່ອ ແລ້ວກໍໄປແລກປ່ຽນກັບສວນຂອງຖ້ຳພູຄຳຂອງທ່ານປັນຈາ ຢູ່ທາງບ້ານເກິນ ພວກເຮົາກໍໄດ້ໄປເນາະ ສວນ ເຈົ້າ ສາຍແກ້ວຕາ ພວກເຮົາກໍໄດ້ໄປເບິ່ງນະ. ໃນນັ້ນເຮົາກໍຍັງມີກຸ່ມໝາກທຸລຽນລາວຮຽນຮູ້ເນາະ ວ່າເປັນຕົ້ນວ່າເຂົາເປັນສະມາຊິກ ຫຼືວ່າເປັນກຸ່ມນຳສະມາຄົມການຄ້າລາວເນາະ ກໍໄດ້ເຂົ້າແລກປ່ຽນກັນ. ກໍມີພະນັກງານບຳນານຈຳນວນໜຶ່ງກໍໄດ້ມາເບິ່ງນຳຄອບຄົວຂ້າພະເຈົ້າ ຂ້າພະເຈົ້າກໍໄດ້ໃຫ້ຄວາມຮູ້ຫຼາຍດ້ານໄປເນາະ. ເຈົ້າ. ຄັນແນະນຳແທ້ໆ ຄັນຊິເຮັດນະ ພວກເຮົາຊິລົງທຶນແທ້ໆນະ ໃຫ້ໄດ້ 30 ຫາ 50 ຕົ້ນ ເຈົ້າ ກ່ອນພວກເຮົາຈຶ່ງລົງທຶນໄດ້. ພວກເຮົາຊິຊື້ປຸຍຊື້ຢາມາເປັນເຊັບເປັນຫຍັງ ເຮົາຕ້ອງໄດ້ລົງທຶນເບິດເດ້ ໄດ້ລົງທຶນໃຫຍ່ເດ້. ຄັນຊິເອົາດ້າມຕົ້ນສອງຕົ້ນນີ້ໄປຊອກຊື້ຢາຊື້ປຸຍ ມັນກໍ ກະເທີນເນາະ. ເຈົ້າ ທ່ານຜູ້ຊົມ ນັ້ນກໍຄືຂໍ້ມູນລະອຽດສຸດໆເລີຍ ຖືວ່າທ່ານຄຳໝູນນີ້ແມ່ນບໍ່ໄດ້ປົກປິດແມ່ນຫຍັງເລີຍເນາະ ທ່ານຜູ້ຊົມ. ມັນຈະສະແດງອອກຢູ່ບ່ອນວ່າ ຜົນທີ່ໄດ້ຮັບນະ ກໍຄືໝາກທຸລຽນເນາະ ແຕ່ລະໜ່ວຍນີ້ ລັດດາວັນມາຢູ່ມໍ່ນະ ຮູ້ສຶກແບບດີໃຈເລີຍ ຂະໜາດແບບວ່າຍັງບໍ່ທັນໄດ້ເປັນເຈົ້າຂອງສວນໃດ໋ ຍັງມີແຮງບັນດານໃຈແບບວ່າຢາກຕັດສິນໃຈນະ ເພາະວ່າອາດຈະເຫັນທ່ານຄຳໝູນເນາະ ໜຶ່ງນະ ເພິ່ນເປັນພະນັກງານເນາະ ພະນັກງານລັດເຮົາ ອັນສອງມາເພິ່ນກໍມີຄວາມຕັດສິນໃຈອອກມາເປັນຊາວສວນເນາະ ແລະກໍຍັງບິແບ່ງເວລາໄປເຮັດທຳມາຄ້າຂາຍຢູ່ເຮືອນເພິ່ນເພີ່ມອີກ. ສະນັ້ນແລ້ວເນາະ ທ່ານຜູ້ຊົມຢູ່ທາງບ້ານ ຈົ່ງຟ້າວຕັດສິນໃຈໄວໆເນາະ ລົງມືປະຕິບັດເພື່ອໃຫ້ໄດ້ຮັບໝາກຜົນ. ອີກຢ່າງເນາະ ຖ້າຫາກວ່າປະສົບຜົນສຳເລັດໃຫຍ່ກວ່າເກົ່ານີ້ ຈະສາມາດສ້າງສາພັດທະນາເສດຖະກິດຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ບໍ່ພຽງແຕ່ເທົ່ານັ້ນ ກໍເຮັດໃຫ້ຄອບຄົວເຮົາຢູ່ດີກິນດີ ແລະກໍຮັ່ງມີຜາສຸກເນາະທ່ານ. ທາງລາຍການເພີ່ມພູນຄູນສ້າງດຳເນີນມາຮອດນີ້ ກໍຖືວ່າໃກ້ຈະໝົດເວລາລົງພໍດີ. ສະນັ້ນທາງລາຍການກໍຕ້ອງຂໍຂອບໃຈກັບທ່ານຄຳໝູນ ອິນທະວົງ ອີກຄັ້ງໜຶ່ງທີ່ໄດ້ໃຫ້ກຽດເຂົ້າຮ່ວມລາຍການຂອງພວກເຮົາໃນມື້ນີ້. ເຈົ້າ ຂໍຂອບໃຈ ຂໍຂອບໃຈ. ທ່ານຜູ້ຊົມ ມາຮອດນີ້ ລັດດາວັນ ຈັນຊະນະ ພ້ອມກັບທ່ານຄຳໝູນ ອິນທະວົງເນາະ ເຈົ້າຂອງສວນທຸລຽນ ຈຸດໂຄກແຮ່ ຫາບ້ານເພຍລາດ ກໍຈະຕ້ອງລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ. ເຈົ້າ ສະບາຍດີ.